ໃຈນຳຫຼາຍໆເນາະ. ໂດຍ ກໍຂອບບຸນຂອບຄຸນທາງສາຍບຸນທຸກໆທ່ານແຫຼະ ໂດຍ ທີ່ວ່າຊ່ວຍເຫຼືອຜູ້ຂ້າກໍໄດ້. ໂດຍ ເປັນຈັ່ງບຸນ ເພາະວ່າ ມັນເປັນຈັ່ງໃດ ຄືເລີ່ມແລກມັນເປັນອາການຈັ່ງໃດ? ເລີ່ມແລກມັນເລີ່ມຈາກນິ້ວມືນິ້ວຊີ້ນີ້ກ່ອນ. ສັ່ນນ້ອຍໆ ສັ່ນນ້ອຍໆ ສັ່ນຄ່ອຍໆ ຈາກມືເບື້ອງຂວາ ສັ່ນ ຈາກນິ້ວຕົວນີ້ເນາະ. ໂດຍ ຈາກນິ້ວຕົວນີ້ນິ້ວດຽວນີ້. ແລ້ວກໍເລີ່ມສັ່ນມາເລື້ອຍ ເລີ່ມມາເລື້ອຍ ເລີ່ມມາເລື້ອຍ ຈົນມາເຖິງປັດຈຸບັນນີ້. ໃຊ້ເວລາຢູ່ເກືອບ 4 ປີ. ຂອບໃຈຫຼາຍໆເດີ ບ່າວບຸນເດີ ທີ່ເປັນຈິດນ້ຳໃຈໃຫ້. ເຖິງວ່າຊິໜ້ອຍກໍມີຄວາມໝາຍ ມີຄ່າ ມີລາຄາສຳລັບຜູ້ຂ້າ. ຜູ້ຂ້າກໍບໍ່ມີຫຍັງ ມີແຕ່ມື 10 ນິ້ວນີ້ຍໍໃສ່ຫົວ. ກໍຂໍກ່າວຄຳວ່າ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ທຳມາຄ້າຂາຍອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານກໍຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ຢູ່ທາງບ້ານອ້າຍອາດເພິ່ນຄືເກົ່າຄືເດີມພີ່ນ້ອງເອີຍເນາະ. ແວະວຽນເຂົ້າມາຢ້ຽມມາຢາມເພິ່ນກ່ອນ ພ້ອມກັບບ່າວບຸນສາລະວັນເນາະ ແລະ ພ້ອມກັບລຸງຈັນເພິ່ນ ຍັງໄປອັນທຸລະປະປັງເນາະ ໄປຫາເຂົ້າຫ້ອງນ້ຳພີ່ນ້ອງເອີຍເນາະ. ມາຮອດແລ້ວປວດທ້ອງ ມີແຕ່ປ່າແຕ່ດົງພີ່ນ້ອງເອີຍເນາະ. ໂດຍເນາະ ໄປ ເຂົ້າໄປຢ້ຽມໄປຢາມທາງອ້າຍອາດເພິ່ນກ່ອນເນາະ ວ່າເປັນຢູ່ຈັ່ງໃດ. ໄປພີ່ນ້ອງ ຕິດຕາມຮັບຊົມພາບບັນຍາກາດນຳກັນ. ມາຮອດກໍສຽງແມງຈັນແຊວໆ ພີ່ນ້ອງເອີຍເນາະ. ໂດຍເນາະ ສະບາຍດີອ້າຍອາດ. ເຈົ້າ ເຈົ້າ. ສະບາຍດີບ່າວບຸນ. ສະບາຍດີ. ໂອ້ຍ ໂອ້ຍ ຈື່ກັນໄດ້ຢູ່ບໍ່? ເຫັນໜ້າເຫັນຕາແລ້ວເນາະນີ້. ບໍ່? ໂອ້ ສະບາຍດີ ເນາະ ສະບາຍດີອ້າຍ. ໂອ້ຍເນາະ ຢູ່ດີມີແຮງ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຂໍອະນຸຍາດເບິ່ງໄມເດີ. ເອົາຈັກໜ້ອຍພີ່ນ້ອງເນາະ. ອັນນີ້ນ້ອງບ່ອນຢູ່ບ່ອນເຊົາເນາະ. ໂດຍ. ເຫັນແຕ່ໃນຄລິບ. ນີ້ແຫຼະ ບ່າວບຸນໄດ້ບ່ອນຢູ່ບ່ອນເຊົາກັນສ່ຳນີ້ແຫຼະ. ພີ່ນ້ອງເອີຍເນາະ ຜົມກໍເຫັນແຕ່ໃນຄລິບຕິດຕາມຢູ່ເນາະ. ໂດຍ ໂດຍ. ທັງບ່າວລີ ບ່າວຕຽງ ບ່າວຈັນ ເພິ່ນເຂົ້າມາຢູ່ຍາວ ບ່າວຕູນ ແລ້ວຜູ້ລາຍຄົນກໍມາຫາຢູ່. ກິນເຂົ້າກິນນ້ຳກັນເບິດແລ້ວບໍ່? ກິນແລ້ວ ກິນແລ້ວກໍມາ. ໂດຍ. ເນາະ. ໂດຍ. ໃຊ້ເຂົ້າຮົ່ມເຂົ້າເງົາກ່ອນປະ. ເຂົ້າມາທາງພີ້ມັນຈະຄ່ອຍລົມ ມັນຈະຄ່ອຍອັນນັ້ນ. ໝາກພິກລາວກໍງາມຢູ່ເດ້ ໝາກພິກລາວກໍເນາະ. ເປັນຖຽງນາເນາະ. ໂດຍ ຖຽງນາເພິ່ນ ແຕ່ວ່າເຮືອນສຳລັບຜູ້ຂ້າ. ຖຽງນາເພິ່ນ. ໂດຍ ເພິ່ນເອີ້ນຖຽງນາ ແຕ່ຜູ້ຂ້າເອີ້ນເຮືອນ. ອໍ ຖຽງນາເພິ່ນເນາະ. ໂດຍ. ແຕ່ວ່າເຮືອນຂອງອ້າຍອາດ ໃຊ້ສາວເອື້ອຍເຈົ້າບໍ່? ເຂົ້າໄປບ້ານ ເຂົ້າໄປຂາຍເຄື່ອງບໍ່? ອໍ ເຂົາໄປຂາຍຫຍັງນະ? ຈັບຫັ້ນຂາຍນີ້ ຈັບນີ້ຂາຍຫັ້ນໄປຊັ້ນແຫຼະ ບ່າວບຸນເອີຍ. ຊ່ອຍເພິ່ນບໍ່ ຫຼືວ່າ ແບບວ່າລັດຊື້ຂອງບ້ານນອກບ້ານຫຍັງຂາຍແບບຊີ້ຫັ້ນນະ. ອໍ. ເຮັດຫຼາຍໆຢ່າງ ຂາຍຜ້າມືສອງແດ່. ໂດຍ. ພໍໄດ້ຈຸນເຈືອເນາະ ໄດ້ ໂດຍ ເລັກໆນ້ອຍໆ ພໍໄດ້ເກັບເລັກເກັບນ້ອຍ ພໍໄດ້ກິນໄປມື້ໆຫັ້ນແຫຼະ. ເອົາ ເຈົ້າພີ່ນ້ອງເອີຍ ຄືວ່າທີມງານເຮົາວ່າຊິມີຂ່າວດີຢູ່ບໍ່? ໂດຍ. ວ່າຊື້ດິນຊື້ດອນບໍ່? ໂດຍ. ໃສ ບ່ອນຊື້ບ່ອນໃດ? ຢູ່ໃນບ້ານບໍ່ໄດ້ ບ່າວບຸນ ຢູ່ໃນບ້ານ. ມີແຕ່ລໍຖ້າທາງບ່າວຕຽງເພິ່ນມາເນາະ. ໂດຍ. ຕຽງເພິ່ນບອກ ຄືຢູ່ໃນບ້ານພຸ້ນເນາະ. ໂດຍ. ແຖວບ້ານຫຍັງ? ຄຸ້ມ 2 ນີ້ແຫຼະ. ຄຸ້ມ 2 ໃນລາຄາເທົ່າໃດ? 40000. 40000. ໂດຍ. ດີໃຈນຳຫຼາຍໆເນາະ. ໂດຍ ກໍຂອບບຸນຂອບຄຸນທາງສາຍບຸນທຸກໆທ່ານແຫຼະ ທີ່ວ່າຊ່ວຍເຫຼືອຜູ້ຂ້າກໍໄດ້. ໂດຍ ເປັນຈັ່ງບຸນ ເພາະວ່າ ບັງຄັບບໍ່ໄດ້ເລີຍເນາະ ຕົວນີ້. ບໍ່ໄດ້ ບໍ່ໄດ້. ມັນເປັນເອັນກະຕຸກເນາະ. ມັນເປັນ ເປັນມາຈັກປີແລ້ວ? ເຂົ້າ 4 ປີແລ້ວ. 4 ປີເນາະ. ໂດຍ. ມັນເປັນຈັ່ງໃດ ຄືເລີ່ມແລກມັນເປັນອາການຈັ່ງໃດ? ເລີ່ມແລກມັນເລີ່ມຈາກນິ້ວມືນິ້ວຊີ້ນີ້ກ່ອນ. ສັ່ນນ້ອຍໆ ສັ່ນນ້ອຍໆ ສັ່ນຄ່ອຍໆ ຈາກມືເບື້ອງຂວາ ສັ່ນ ຈາກນິ້ວຕົວນີ້ເນາະ. ໂດຍ ຈາກນິ້ວຕົວນີ້ນິ້ວດຽວນີ້. ແລ້ວກໍເລີ່ມສັ່ນມາເລື້ອຍ ເລີ່ມມາເລື້ອຍ ເລີ່ມມາເລື້ອຍ ຈົນມາເຖິງປັດຈຸບັນນີ້. ໃຊ້ເວລາຢູ່ເກືອບ 4 ປີ. ເກືອບ 4 ປີ. ແຕ່ວ່າຄັນບໍ່ກິນຢາກໍເພີ່ມໄປເລື້ອຍ ໄປຈົນເປັນຍ່າງບໍ່ໄດ້ພຸ້ນແຫຼະ. ແຕ່ຕອນນີ້ກິນຢາຢູ່ບໍ່? ກິນຢາຢູ່ຕອນນີ້. ກໍບັນເທົາແດ່ເນາະ. ໂດຍ. ຄັນບໍ່ກິນຢານີ້ແຮງ ແຮງສັ່ນ ຍ່າງບໍ່ໄດ້ພຸ້ນແຫຼະເນາະ. ໂດຍ. ເພິ່ນກໍຍັງບໍ່ໄດ້ຮູ້ເລື່ອງລາວຮອຍອາດເພິ່ນດອກ ເພິ່ນວ່າເນາະ ເພິ່ນກໍຊິຖາມເປັນບາງຂັ້ນຕອນໄປ ພີ່ນ້ອງ. ຄືດິນເຈົ້າມາຢູ່ນີ້ບໍ່ແມ່ນດິນເຈົ້າເນາະ? ບໍ່ແມ່ນ ຂໍອາໄສເພິ່ນຢູ່. ຂໍອາໄສເພິ່ນຢູ່. ເດ້ ເຈົ້າຂອງເພິ່ນ. ຖຽງເພິ່ນບໍ່ນະ? ໂດຍ. ຖຽງເຈົ້າຂອງດິນເພິ່ນ ພີ່ນ້ອງເນາະ. ຂໍອະນຸຍາດຖາມບັດພໍ່ກັບແມ່ໄດ້ບໍ່? ເສຍເບິດແລ້ວ. ເສຍເບິດແລ້ວເນາະ. ແມ່ເສຍຢູ່ໃນເຊໂນ ເສຍຢູ່ຄຸ້ມສອງນີ້. ທາດກະດູກເພິ່ນກໍຢູ່ວັດນ້ອຍເຊໂນ. ແມ່. ບັດທັງດິນບຸນດິນມັງຂອງພໍ່ແມ່ນະ ບໍ່ມີ. ເຮົາກໍເລີຍມາຂໍອາໄສເພິ່ນຢູ່. ທາງອ້າຍນີ້ຍັງບໍ່ໄດ້ມີຄອບຄົວເນາະ ສ້າງຄອບຄົວແລ້ວບໍ່? ເຄີຍມີຕັ້ງແຕ່ອາຍຸ 17 18 ປີ. ເຄີຍມີອາຍຸ 17 18 ປີ. ໂດຍ. ແລ້ວກໍປະຢ່າຮ້າງ. ໂດຍ. ຍັງບໍ່ທັນມີລູກບໍ່? ມີລູກຄົນໜຶ່ງ. ລູກຢູ່ທາງໃດຊະ? ຢູ່ໄທພຸ້ນແຫຼະ. ອໍ ເພິ່ນເຮັດວຽກຢູ່ໄທ. ເພິ່ນກໍໂທມາຫຼິ້ນນຳຢູ່ບໍ່? ກໍບໍ່ຄ່ອຍໂທໄດ໋ເພິ່ນ. ເພິ່ນ ທັງລູກອາຍຸຈັກປີແລ້ວ ຈັ່ງ ຂໍໂທດເນາະ ອ້າຍ ຈັ່ງວ່າໄດ້ຢ່າໄດ້ຮ້າງກັນ? ປະມານກຳລັງຫັດເອີ້ນພໍ່ເອີ້ນຫຍັງຫັ້ນນະ ກຳລັງຮຽນເອີ້ນພໍ່. ເພິ່ນກໍຄືຊິຈື່ຢູ່ເນາະ. ບໍ່ຈື່ໃດ໋. ບໍ່ ລູກບໍ່ຈື່. ແຕ່ ເທົ່າກັບປີປາຍ ຄືສ່ຳນ້ອງວິນເນີຫັ້ນນະ. ສ່ຳລູກກັບບຸນກໍປະມານນີ້. ກໍຈົນອາຍຸ 16 ປີ ຈັ່ງຄ່ອຍໄດ້ເຫັນກັນອີກເທື່ອໜຶ່ງ. ເພິ່ນກໍເອີ້ນພໍ່ຢູ່ບໍ່? ກໍເອີ້ນຢູ່. ແລ້ວກໍເຫັນກັນແຕ່ອາຍຸ 16 ປີ ແລ້ວກໍບໍ່ເຫັນກັນເລີຍ. ຕອນນັ້ນເຫັນກັນນີ້ຢູ່ໃສ? ຢູ່ໄທພຸ້ນແຫຼະ. ຢູ່ແຖວໃດ? ຢູ່ພີສັງກໍສຸກສະຫວັດ. ຢູ່ສຸກສະຫວັດ. ເພິ່ນເຮັດງານຢູ່ແຖວນັ້ນບໍ່? ໄປຫາເພິ່ນນີ້ແຫຼະ ໄປຫາເພິ່ນ. ຮູ້ຈັກຊື່ລູກເພິ່ນ ຮູ້ຈັກຢູ່ບໍ່ ຊື່ລູກເພິ່ນເປັນວ່າແນວໃດ? ກໍຮູ້ຫັ້ນແຫຼະເນາະ. ຊື່ເພິ່ນຊື່ວ່າແນວໃດ? ຊື່ນາງທິບ. ອໍ ຜູ້ຍິງເນາະ. ໂດຍ. ອໍ ນີ້ນາງທິບ. ໂດຍ ໂດຍເນາະ. ບ່າວບຸນກໍຂໍອະນຸຍາດເພິ່ນ ຂໍໂທດຂໍອະໄພ ແຕ່ວ່າເຫັນລາວສັ່ນແລ້ວຢາກໃຫ້ລາວຢຸດເນາະ. ຢາກຈັບໄວ້ບໍ່? ຢາກຈັບໄວ້ເລີຍພີ່ນ້ອງເອີຍ ແຕ່ວ່າ ໂອ້ ມັນບັງຄັບບໍ່ໄດ້ເນາະ. ຈັບກໍບໍ່ຢຸດ ບ່າວບຸນເອີຍ. ຈັບກໍບໍ່ຢຸດ ຍິ່ງຈັບຍິ່ງສັ່ນ. ກາງຄືນນອນກໍສັ່ນບໍ່ອ້າຍ? ຄັນຖ້າວ່າເຮົາຫຼັບແລ້ວມັນກໍບໍ່ສັ່ນ. ເພາະວ່າມັນກ່ຽວກັບລະບົບປະສາດເດ້ ບ່າວບຸນ ໂຕນີ້. ລະບົບປະສາດທຳງານແລ້ວມັນສັ່ນ. ຄັນລະບົບປະສາດບໍ່ທຳງານແລ້ວມັນກໍບໍ່ສັ່ນ. ເວລາພັກຜ່ອນນອນຫຍັງ. ໂດຍ. ພີ່ນ້ອງເອີຍ ເປັນເວນເປັນກຳຫຍັງເນາະ. ໂດຍ. ບັດເຂົ້າຫ້ອງນ້ຳໝ່ອງໃນ ອາບນ້ຳໃນຢູ່ໃສກະ? ເຂົ້ານຳປ່ານຳດົງເພິ່ນນີ້ແຫຼະ. ຢູ່ພຸ້ນ. ເຂົ້ານຳປ່ານີ້ແຫຼະ. ເຂົ້າຕາມປ່າຕາມດອນ. ອໍ ຕາມປ່າຕາມດອນນີ້. ໂດຍ. ອາບນ້ຳເດ້ຊະ? ອາບນ້ຳໄປອາບຢູ່ສາງ. ນ້ຳສາງ. ມາຢູ່ນີ້ຈັກປີແລ້ວ? ຢູ່ນີ້ປີໜຶ່ງ. ປີໜຶ່ງເນາະ. ໂດຍ. ຄືຖຽງນາເພິ່ນສ້າງໄວ້ແລ້ວແມ່ນບໍ່? ບໍ່ ຖຽງນີ້ຄືວ່າເອື້ອຍເພິ່ນປຸກເອງເພິ່ນ. ອໍ ເອື້ອຍເຈົ້າເນາະ. ໂດຍ ເອື້ອຍເພິ່ນເຮັດເອງເພິ່ນ. ມາຂໍຢູ່ດິນເພິ່ນຫຼອນໆ ແຫຼະ ຂໍປຸກຢູ່ນະ. ເພິ່ນກໍເລີຍ ເພິ່ນສົງສານ ເພິ່ນກໍເລີຍໃຫ້ປຸກ. ບໍ່ແມ່ນຍາດຕິພີ່ນ້ອງຫຍັງເນາະ? ບໍ່. ຊາວບ້ານຫຍັງເນາະ? ຊາວບ້ານແຫຼະ ເພິ່ນມີນ້ຳໃຈ. ມີນ້ຳໃຈເນາະ. ໂດຍ. ເຊົາພີ່ນ້ອງ ຊ່ອຍກັນໄປ. ເອົາ ອົດເອົາເນາະ ກໍຊິໄດ້ດິນເປັນຂອງຕົວເອງລະພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ຍ້າຍ ສາທຸແຫຼະ ເນາະ ມີແຕ່ວ່າໄດ້ດິນໄດ້ດອນແລ້ວກໍໄປປຸກສ້າງຢູ່ດິນເຈົ້າຂອງເນາະ. ໂດຍ. ປູກຫຍັງໄປຫັ້ນລະພີ່ນ້ອງ ຖຽງນາໄປ ເປັນຈັ່ງໃດຊະເນາະ. ຄືວ່າມີທັງຍາດຜູ້ໃຫຍ່ເພິ່ນມາຢ້ຽມມາຢາມຢູ່ເນາະ? ມີຍາດຜູ້ໃຫຍ່ມາຢ້ຽມມາຢາມ ສາມທ່ານ. ເຫັນທາງເບົາລີເພິ່ນພາມາບໍ່? ໂດຍ. ເພິ່ນມາໃຫ້ທາງໃດອ້າຍ? ເພິ່ນມາແຕ່ສະຫວັນ. ໂອ້ ເພິ່ນເປັນຄົນສະຫວັນ. ໂດຍ ໂດຍ. ຜູ້ຂ້າກໍບໍ່ກ້າຖາມເພິ່ນປານໃດ ເພິ່ນບໍ່ບຸນເດ້ ອາຍເພິ່ນ. ເພິ່ນເນາະ. ໂດຍ. ເພິ່ນມາຢ້ຽມມາຢາມກໍສາທຸບຸນແລ້ວ. ສາທຸບຸນແລ້ວພີ່ນ້ອງ. ໂດຍ. ໃຈບຸນໃຈກຸສົນເນາະ ມາຢ້ຽມມາຢາມ. ບໍ່ເພິ່ງບໍ່ບຸນມາຢ້ຽມມາຢາມ ກໍຂອບອົກຂອບໃຈຫຼາຍໆເດີ. ໂດຍ ເນາະ. ຂໍໃຫ້ຈະເລີນຈະເລີນໃນໜ້າທີ່ການງານທັງສອງທ່ານເດີ. ຂອບອົກຂອບໃຈຫຼາຍໆເນາະ. ເປັນຮົ່ມໂພຮົ່ມໄຊໃຫ້ຄົນທຸກຄົນຍາກຕະຫຼອດໄປເດີ. ໂດຍ. ຂໍໃຫ້ຈະເລີນຈະເລີນ ສາທຸ ສາທຸເນາະ ສາທຸ ກະໄດ້ຕິດຕາມທີມງານຕະຫຼອດຢູ່ເນາະ. ໂອ້ຍ ຕິດຕາມສາຍບຸນມານີ້ເຂົ້າ 4 ປີແລ້ວເດ້. ໂອ້ ໂດຍ ແຕ່ບ່າວຕຽງເລີ່ມແລກພຸ້ນເນາະ. ໂດຍ ເນາະ ພີ່ນ້ອງ ຄືວ່າມີບຸນວາສະໜາຕໍ່ກັນ ເຫັນກັນເນາະ. ໂດຍ ຜູ້ຂ້າກໍຍັງບຸນວາສະໜາບໍ່ເຖິງສາວບຸນ ສາວບຸນພັນນາ ຍັງຂາດສາວບຸນຄົນດຽວດຽວນີ້. ທີ່ເຫຼືອຄົບແລ້ວບໍ່? ກັບບ່າວໄລ ບ່າວໄລນີ້ເພິ່ນຢູ່ໄກເນາະ ບໍ່ເວົ້າເຖິງກະຢ່າເນາະ. ບ່າວໄລເພິ່ນຢູ່ ໂດຍ ຢາງເນາະ. ໂອ້ ຮູ້ຈັກເບິດເລີຍເນາະ. ຈັກເບິດເລີຍ ຕິດຕາມເບິດເລີຍເນາະ. ທີມງານສາຍບຸນນີ້ມີສາມບຸນ. ໂດຍ ສອງບຸນຊາຍ ໜຶ່ງບຸນຍິງ. ໂດຍ ໂດຍ ລະອຽດນະ ຕິດຕາມຜົນງານເພິ່ນນີ້ແຫຼະ ສັດທາໃນຜົນງານເພິ່ນ ກໍເລີຍຕິດຕາມເພິ່ນ ກໍບໍ່ຄິດວ່າຊິໄດ້ເພິ່ງບາລະມີເພິ່ນເອງ. ຂ້າກໍບໍ່ໄດ້ເຄີຍຄິດແຕ່ວ່າຊິໄດ້ເພິ່ງບາລະມີ ຊິເປັນແບບນີ້ຫັ້ນນະ ແຕ່ວ່າບຸນວາສະໜາເນາະ ຄາດວ່າມັນຊິໄດ້ເພິ່ງເພິ່ນ. ແລ້ວກໍມາອີ່ຫຼີເນາະ ແລ້ວກໍມາອີ່ຫຼີ. ອັນທີ່ຕິດຕາມມາ 3 ປີ 4 ປີນີ້ ຕິດຕາມໃນຜົນງານ ຄືວ່າສັດທາໃນການກະທຳຂອງທ່ານເດ້. ໂດຍ ບໍ່ແມ່ນວ່າຫຍັງເດ້ ແບບສັດທາຫຼາຍນະ ວ່າຊື່ໆ ເລີກງານມາແຕ່ກຸງເທບ ຢູ່ກຸງເທບເລີກງານປຶບນີ້ ເປີດຖິ້ມໄວ້ກໍບໍ່ເບິ່ງກໍໄດ້. ໄດ້ຍິນສຽງ ແລ້ວກໍເຮັດກັບເຂົ້າ ຟັງສຽງເອົາ. ໂອ້ ອ້າຍກໍເຮັດກັບເຂົ້າບໍ່? ເຮັດກັບເຂົ້າກິນ. ເນາະ ຍັງຢູ່ຄົນດຽວນະ ເລີກງານມາ 5 ໂມງກໍໄປຕະຫຼາດ ແລ້ວກໍຊື້ຜັກຊື້ຫຍ້າມາແກງມາຕົ້ມກິນ. ໂດຍ ຂໍອະນຸຍາດ ອ້າຍຢູ່ກຸງເທບ ອ້າຍເຮັດງານຫຍັງ? ໂຮງງານຕູ້ເຊື່ອມເຫຼັກ. ໂຮງງານຕູ້ເຊື່ອມເຫຼັກ ເຮັດຕູ້ເຊື່ອມ ຜະລິດຕູ້ເຊື່ອມຂາຍນີ້ບໍ່? ໂດຍ ໂດຍເນາະ. ໂດຍ ຍ້າຍມາຢູ່ລາວເຮົານີ້ຈັກປີລະ? ຫາກະມາໄດ້ບໍ່ບຸນ? ເຂົ້າມານີ້ບໍ່? ໂດຍ ຫາກະມາໄດ້ 3 ເດືອນ 4 ເດືອນ. ໂອ້ ແຕ່ມາຢູ່ເຊໂນນີ້ຫາກະໄດ້ 20 ກວ່າວັນ. ຄືວ່າມາທີແລກຫັ້ນໄປພັກຢູ່ນຳອ້າຍຢູ່ວຽງ ແລ້ວກໍເອື້ອຍເພິ່ນຂຶ້ນໄປຮັບເອົາ ແລ້ວກໍລົງມາຢູ່ນຳເອື້ອຍ. ໂອ້ ສະແດງເປັນອາການຂອງອ້າຍເປັນຢູ່ພຸ້ນແລ້ວເນາະ. ໂດຍ ເປັນຢູ່ພຸ້ນແລ້ວ ມັນເປັນໜັກ ແລ້ວກໍເລີຍວ່າມາກິນຢາລາວ ມາພັກຜ່ອນເບິ່ງດູ. ກໍເລີຍມາ. ບໍ່ ເລື່ອງສັດທາ ສາຍບຸນສັດທາແທ້ ສັດທາອີ່ຫຼີ ລາວເບິ່ງຈົນດຶກຈົນດື່ນອີ່ຫຼີເດ້. ໂດຍເນາະ ແບບວ່າມັນ ແບບວ່າເຮົາເບິ່ງແລ້ວເຮົາສະບາຍໃຈຫັ້ນນະ ແບບວ່າເຮົາເຫຼື້ອມໃສໃນການກະທຳຂອງເພິ່ນນະ ເຮົາເບິ່ງແລ້ວເຮົາກໍບໍ່ເບື່ອນະ. ວັນເສົາ ແລງວັນເສົາໄດ້ເບິ່ງຮອດ 5 ທຸ່ມ 6 ທຸ່ມ. ຢາກນອນເນາະ ເພາະວ່າວັນອາທິດເປັນວັນຢຸດເດ້. ໂດຍ ເນາະ ມັກໃຜມັກມັນເນາະ. ຄືອາການລາວເປັນແບບນີ້ເນາະ ນ້ອງອ້າຍກໍເນາະ. ບາງຄລິບກໍນ້ຳຕາໄຫຼນຳເພິ່ນກໍມີ ເບິ່ງໄປກໍນ້ຳຕາໄຫຼນຳ. ຄລິບບ່າວບຸນໄປເອົາອັນນ້ອງຊາຍຢູ່ ອັນສົບຢູ່ນ້ອງຊາຍຢູ່ອັນກຸງເທບ ແລ້ວກໍເບິ່ງຕິດຕາມຈົນຈົບເດ້. ທາງອ້າຍເນາະ ອ້າຍຊາຍ ທີ່ອ້າຍເສຍຊີວິດຢູ່ໄທ. ໂດຍ ຕິດຕາມຕັ້ງແຕ່ຕົ້ນຈົນຈົບເລີຍແຫຼະ. ຕອນນັ້ນຍັງບໍ່ໄດ້ມາເນາະ. ຍັງບໍ່ທັນໄດ້ມາ. ອໍ ຂອບໃຈອ້າຍຫຼາຍເນາະ ຕິດຕາມ ໂດຍ ຊົມກັນພີ່ນ້ອງເນາະ. ເຮົາມາມື້ນີ້ກໍບໍ່ມີຫຍັງມາຝາກ ມີແຕ່ຂະໜົມເນາະ. ໂດຍ ແລ້ວກໍບຸນກໍຊິຊ່ອຍທາງອັນນີ້ພີ່ນ້ອງເນາະ. ຂອບໃຈເດີບ່າວບຸນເດີ. ຊ່ອຍທາງຢາກທາງຢາເນາະ ບຸນກໍຊ່ອຍໄດ້ບໍ່ຫຼາຍເນາະ 50 ພັນເນາະ. ໂດຍ ກໍໄດ້ຊ່ອຍກັນໄປໄດ້ເດີ. ເຮົາກໍບໍ່ໄດ້ລ່ຳບໍ່ໄດ້ລວຍດອກ ເຮົາກໍໄດ້ເນາະ. ໂດຍ ຫາຢູ່ຫາກິນເນາະ ຖ່າຍຄລິບ ພີ່ນ້ອງເອີຍເນາະ ໃສ່ຍອດວິວເນາະ. ໂດຍ ເງິນກໍບໍ່ໄດ້ຫຼາຍດອກພີ່ນ້ອງ ກໍໄດ້ຊ່ອຍໆກັນໄປເນາະ. ເຮົາດີໃຈ ເຮົາໄດ້ໃຫ້ແລ້ວເຮົາກໍດີໃຈ ມີຄວາມສຸກຫັ້ນນະ. ຂໍໄວ້ກ່ອນເດີບ່າວບຸນເດີ. ໂດຍ ໂດຍ. ຂອບມຸກຂອບໃຈຫຼາຍໆເດີບ່າວບຸນເດີ ທີ່ເປັນຈິດນ້ຳໃຈໃຫ້ ເຖິງວ່າຊິໜ້ອຍກໍມີຄວາມໝາຍ ມີຄ່າ ມີລາຄາສຳລັບຜູ້ຂ້າ. ຜູ້ຂ້າກໍບໍ່ມີຫຍັງ ມີແຕ່ມື 10 ນິ້ວນີ້ຍໍໃສ່ຫົວ ກໍຂໍກ່າວຄຳວ່າ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ທຳມາຄ້າຂາຍອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານກໍຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປ. ສາທຸ. ສາທຸເນາະ. ທາງບ່າວເຜິ້ງກະບໍ່ມີຫຍັງພີ່ນ້ອງເນາະ ມີແຕ່ມາເປັນກະບອກສຽງ ແລະ ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກແຫ່ງໜຶ່ງເນາະພີ່ນ້ອງເນາະ. ທາງບ່າວເຜິ້ງກະມືໃໝ່ເນາະ. ໂດຍ. ກໍໄດ້ຕິດຕາມອາສາມານຳລຸງຈັນ ແລະ ພ້ອມກັບບ່າວບຸນສາລະວັນເພິ່ນ ພີ່ນ້ອງເນາະ. ແລະ ມີຫຍັງກະເພິ່ນກະບອກສອນແນະນຳຢູ່ ພີ່ນ້ອງເນາະ. ທຸກສິ່ງທຸກຢ່າງເພິ່ນກະບອກສອນໃຫ້ເນາະ ແຕ່ທາງເຮົາກະຍັງບໍ່ທັນມີຫຍັງ ມີແຕ່ເຫື່ອແຮງນີ້ແຫຼະເນາະ ມາສົດມາຊ່ອຍອີກແຮງໜຶ່ງ ພີ່ນ້ອງເນາະ. ໂດຍ ມາຢ້ຽມມາຢາມກໍດີໃຈແລ້ວ ບ່າວເພິ່ງເອີຍ. ໂດຍ ໂດຍ ເນາະ. ໂດຍ. ໄດ້ຫຍັງກິນມື້ນີ້ອ້າຍ? ໄດ້ແຈ່ວມະເຂືອ. ແຈ່ວມະເຂືອ. ແຈ່ວມະເຂືອເທດ. ຍາມມື້ແລງພຸ້ນແຫຼະເອື້ອຍຈັ່ງມາເນາະ. ໂດຍ ກໍແລ້ວແຕ່ເພິ່ນ ບາງເທື່ອເພິ່ນກໍມາໄວ ບາງເທື່ອເພິ່ນກໍມາຊ້າ. ບາງມື້ກໍບໍ່ໄດ້ໄປ ບາງມື້ກໍໄປ ແລ້ວແຕ່. ກັບເຂົ້າກັບນ້ຳນີ້ເອື້ອຍບໍ່ເຮັດໄວ້ໃຫ້ ຫຼືວ່າເຈົ້າເຮັດເອງ? ເພິ່ນເຮັດໄວ້ ເພິ່ນເຮັດໄວ້ແຕ່ເຊົ້າ. ເຮົາກໍຊິເຮັດບໍ່ໄດ້ແລ້ວ ຈັບຖ້ວຍຈັບບ່ວງ ຂໍອະນຸຍາດ ສັ່ນຍັງບໍ່ໄດ້ເນາະ ມີດພ້າກະມັນຈັບບໍ່ໄດ້ນະ ພີ່ນ້ອງເນາະ ສັ່ນແຮງ. ໜຶ້ງເຂົ້າໜຶ້ງນ້ຳກໍເອື້ອຍເບິດບໍ່? ໜຶ້ງເຂົ້າກໍພໍໜຶ້ງໄດ້ຢູ່ ໜຶ້ງເຂົ້າ. ໂດຍ ເນາະ. ເພາະມັນເປັນສິ່ງໃຫຍ່ ເຮົາຈັບໄດ້ຢູ່. ຖ້ວຍບ່ວງມີດພ້າຊອຍບໍ່ໄດ້ແລ້ວ ມັນກະທຸກຕະຫຼອດເນາະ. ໂດຍ. ມີດແລ້ວຊິໃສ່ມືເຈົ້າຂອງຫັ້ນນະ. ອັນເດີສາ ສູ້ໆໄດ້ເດີ. ໂດຍ ໂດຍ ໂດຍ. ມື້ໜ້າມື້ໃນເຮົາຊິມາຢ້ຽມໃໝ່ ຢູ່ດີມີແຮງເນາະ ຮັກແພງພີ່ນ້ອງເອີຍເນາະ. ໂດຍ ຂໍໃຫ້ຫາຍໃຫ້ເຊົາຊະເນາະ. ສາທຸ. ໃຫ້ມາເປັນປົກກະຕິຊະ ກິນຢາຕົວໃດກໍໃຫ້ມັນດີມັນເຊົາເນາະ. ໂດຍ ໂດຍ. ຂອບມຸກຂອບໃຈເດີ FC ບ່າວບຸນທັງຫຼາຍກໍໄດ້ ໂດຍ ທ່ານຜູ້ໃຫຍ່ໃຈດີ ພ້ອມທຸກຜູ້ໃຫຍ່ໃຈດີທຸກທ່ານ ຂໍໃຫ້ຈະເລີນຮຸ່ງເຮືອງເດີ ບ່າວເພິ່ງນຳເດີ. ໂດຍ ໂດຍ. FC ບ່າວເພິ່ງນຳເດີ. ສາທຸເນາະ. ດຽວຈັ່ງວ່າຈະໃຫ້ທາງລຸງຈັນເພິ່ນມາຢ້ຽມມາຢາມເນາະ. ໂດຍ ມານຳກັນສາມຄົນນັ້ນພີ່ນ້ອງເອີຍເນາະ. ໂດຍ. ຈະຢູ່ດີມີແຮງໄດ້ເດີ. ໂດຍ. ສະບາຍດີ ສະບາດີພີ່ນ້ອງ. ຂອບມຸກຂອບໃຈຫຼາຍໆ. ເນາະ. ໄປ ເຮົາກໍໄດ້ເນາະ ເຮົາກໍຂໍອະນຸຍາດໂອລາໄປທາງອື່ນກ່ອນເນາະ ອ້າຍອາດເນາະ. ໂດຍ ຂອບມຸກຂອບໃຈເດີ ບ່າວເພິ່ງເດີ. ໂດຍ ໂດຍເນາະ. ວັນໜ້າວັນໃນຊິເຂົ້າມາຢ້ຽມມາຢາມໃໝ່ເນາະ ອ້າຍເນາະ. ໂດຍ. ໂດຍ ຢູ່ດີມີແຮງນະເຈົ້າກໍເດີ. ໂດຍ. ເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ໂດຍ. ໃຫ້ມັນຫາຍໄວເດີ ອັນໂລກໄພໄຂ້ເຈັບນີ້ກໍໄດ້. ໂດຍ ສາທຸ. ໂດຍ ຂໍອະນຸຍາດອ້າຍເນາະ. ໄອ້ ບາດນີ້ເດີນທາງໄປທາງໜ້າກ່ອນເນາະ ດຽວຖ້າໃຫ້ທາງລຸງຈັນເພິ່ນເຂົ້າມາແວະມາຢ້ຽມມາຢາມເນາະ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ເຮົາກໍໄດ້ເນາະ. ສຽງຈັກຈັ່ນຄັນແຊວໆ ພີ່ນ້ອງເນາະ. ເຂົ້າມາຮອບນີ້ ບ່າວເພິ່ງກໍບໍ່ໄດ້ມີຫຍັງມາຝາກມາຕ້ອນເພິ່ນ ພີ່ນ້ອງເນາະ. ມາແບບເລັ່ງດ່ວນອີກ ພີ່ນ້ອງເນາະ. ເນາະ ໄປ ເຮົາກໍໄດ້ພີ່ນ້ອງເນາະ. ສຳລັບຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງເນາະ. ພໍ້ກັນຄລິບໜ້າ ຄລິບນີ້ລາແລ້ວພີ່ນ້ອງເນາະ.